ບາຍດີຕອນເຊົ້າໆທຸກຄົນ. ຄລິບນີ້ເຮົາມາເປີດຄລິບຢູ່ລະຫວ່າງກາງທາງເນາະ, ກໍຄືມື້ນີ້ເຮົາຈະໄປ ພາທຸກຄົນໄປຢ້ຽມເຢືອນສານເຈົ້າເນາະ ທີ່ເພິ່ງເປີດໃໝ່ໃນໃຈກາງຂອງກຸງເທບນະຕອນນີ້. ເຊິ່ງເຮົາຈະໃຊ້ທາງລັດເນາະ, ກໍຄືເຮົາຈະຍ່າງມາຈາກບ່ອນທີ່ເຮົາພັກນະ ປະມານຢູ່ 2 ກິໂລແມັດເນາະ. ເຊິ່ງເຮົາຈະໃຊ້ວິທີການເດີນທາງມື້ນີ້ກໍຄືຍ່າງໄປເນາະທຸກຄົນ, ເພາະວ່າເຮົາບໍ່ຢາກໃຊ້ເທຣນຫຼາຍເນາະ. ເຮົາຮູ້ສຶກວ່າເວລາທີ່ເຮົາໃຊ້ລົດໄຟຕະຫຼອດເນາະ, ເຮົາບໍ່ຮູ້ຊິຖ່າຍຫຍັງໃຫ້ທຸກຄົນໄດ້ເບິ່ງ ນອກຈາກບັນຍາກາດຂອງການນັ່ງລົດໄຟອີ່ຫຍັງປະມານນີ້. ແຕ່ວ່າຮອບນີ້ເຮົາຢາກປ່ຽນບັນຍາກາດໃຫ້ກັບທຸກຄົນໄດ້ເບິ່ງລະຫວ່າງການເດີນທາງຂອງເຮົາ ກໍຄື ຂ້ອຍຈະພາທຸກຄົນຍ່າງໄປເນາະທຸກຄົນ ແລ້ວກໍພາທຸກຄົນເບິ່ງໝູ່ບ້ານ ຫຼືວ່າຕາມຊອກຊອຍຕ່າງໆໃນກຸງເທບເນາະ ເຊິ່ງຂອບເຂດ ຮະ ລົມໃຫ້ກ່ອນ. ເອົາ ອັນນີ້ເຂົາເຈົ້າບໍ່ໄດ້ໃສ່ເລີຍບໍ່ເນາະ. ຊອຍນີ້ເຮົາຍັງບໍ່ທັນເຄີຍເຂົ້າມາຈັກເທື່ອທຸກຄົນ, ຖືວ່າເທື່ອນີ້ເປັນເທື່ອທຳອິດເດ້ ໃນການເຂົ້າມາຊອຍນີ້. ເນາະທຸກຄົນ ໃນກຸງເທບຫັ້ນນະ ບໍ່ວ່າຈະເປັນຊອຍເລັກໆນ້ອຍໆເນາະ ລົດຄ່ອນຂ້າງທີ່ຈະຕິດໝົດຫັ້ນນະ, ລົດຫຼາຍໝົດທຸກຄົນ. ລະຫວ່າງທີ່ເຮົາຍ່າງກາຍມາເນາະ ເຮົາຈະເຫັນຝັ່ງນີ້ໜ້າຈະເປັນສຸສານເນາະ, ບໍ່ຮູ້ວ່າເປັນຂອງສາສະໜາຫຼືວ່າ ແຕ່ເທົ່າທີ່ເບິ່ງທຸງເນາະທຸກຄົນ ຈະອອກສະໄຕແບບ ຫຍັງທຸງ ອີ່ຫຍັງວ່າ ແອງກິເລຍບໍ ຫຼືຕຸກີບໍ ເປັນກາດາວວົງເດືອນຫັ້ນເດ້ທຸກຄົນ. ຂ້າງໃນຈະເປັນສານແບບນີ້ ເຮົາບໍ່ເຄີຍມາທາງນີ້ຈັກເທື່ອເລີຍ. ອໍ ສຸສານໄທອິດສະລາມເນາະ, ອໍ ເປັນສຸສານຂອງຊາວອິດສະລາມທຸກຄົນ. ນີ້ນະ ບັກໃຫຍ່ເດ້ນີ້. ທຸກຄົນ ລະຫວ່າງທາງກໍເຫັນພະເນາະ ຍາພໍ່ເພິ່ນມາບິນທະບາດລະຫວ່າງທາງ, ຢູ່ບ້ານເພິ່ນກໍຍັງມີຢູ່ເນາະ. ນີ້ ເຮົາບໍ່ເຄີຍມາແຖວນີ້ຈັກເທື່ອເລີຍທຸກຄົນ, ມັນຈະເປັນຊອຍເລັກໆນ້ອຍໆເນາະ. ເຂົາເຈົ້າກໍຈະມີການຂາຍຂອງ. ໂອ້ ທຸກຄົນ ໃນທີ່ສຸດເຮົາກໍຍ່າງມາຮອດນີ້ແລ້ວເນາະ, ມາຮອດທາງດ່ວນທີ່ເຂົາຈະເອີ້ນ ມັນຕ້ອງໄດ້ລອດຄອງໄປທຸກຄົນ. ນີ້ ເຮົາຊິພາທຸກຄົນໄປ. ເຮີ້ຍ I can't go ທຸກຄົນ ອີ່ຫຍັງວະ ຄືກ້າມາແບບນີ້ ມາແບບນີ້ໄດ້ບໍ່? ບອກ ຮອດແລ້ວທຸກຄົນ ແຕ່ວ່າເຮົາຈະຫາທາງຂ້າມໄປ. ນີ້ບັນຍາກາດທຸກຄົນ ມື້ນີ້ຟ້າຄຶ້ມໆເນາະ ເໝາະກັບການຍ່າງ. ໄມ່ມີລົດ ບໍ່ມີລົດແລ້ວໄປໄດ້. ວ້າວ I can go. Thank you. ເອົາທຸກຄົນ ຕອນນີ້ເຮົາມາຮອດຕໍ່ໜ້າສານເຈົ້າເລີຍເນາະ. ວ້າວ ຢ່າບອກວ່າລົດຕິດຫຼາຍໆ ຕອນເຊົ້າໃນກຸງເທບ. So beautiful place. ສານເຈົ້າໄຕ້ໂຮງ ງາມອີ່ຫຼີທຸກຄົນ. ບັນຍາກາດອ້ອມຮອບສວຍງາມ ຮົ່ມລື່ນເຢັນຕາດີ. ສະຫວັດດີຄັບ. ເຂົ້າໄປຂ້າງໃນໄດ້ໄໝ? ໄດ້ຄັບ. ໂອເຄ ຂອບຄຸນນະຄັບ. ນີ້ນະທຸກຄົນ ອັນນີ້ຄືບັນຍາກາດຂ້າງໃນເນາະທຸກຄົນ. ເຮົາຊິພາທຸກຄົນຍ່າງອ້ອມຮອບເນາະ. ຕອນນີ້ກໍຄືເຮົາໄດ້ຮອດສານເຈົ້າໄຕ້ຫົງຢົກຂາວແລ້ວເນາະທຸກຄົນ. ບັນຍາກາດກໍເປັນສະໄຕຂອງຈີນເນາະທຸກຄົນເນາະ. ສວຍ. ເຮົາຊິພາທຸກຄົນຍ່າງມາອ້ອມຮອບແຖວນີ້ ພາທຸກຄົນເບິ່ງບັນຍາກາດໄປເລີຍ. ເພິ່ນໜ້າຈະຫາກະເປີດໃໝ່ໆເນາະທຸກຄົນ ເພາະວ່າເຮົາເຫັນຫຼາຍໆຄົນເນາະ ເຂົາເຈົ້າເຂົ້າມາຣີວິວຫັ້ນນະ. ເຮົາກໍເລີຍເຫັນຄລິບ ກໍເລີຍວ່າສົນໃຈຢາກຈະເຂົ້າມາຂ້າງໃນວ່າຈະເປັນຈັ່ງໃດ. ຈະຢູ່ແບບຕົວເມືອງເລີຍນະ ໃຈກາງຂອງກຸງເທບເນາະ. ມັນຈະຢູ່ໃກ້ໆກັບອີ່ຫຍັງແຫຼະ ຖ້າທຸກຄົນຢາກນັ່ງລົດໄຟມາກະມາລົງ BTS ສຸລະສັກ ຖືວ່າໃກ້ສຸດ ແລ້ວກະຍ່າງເຂົ້າມາມັນບໍ່ໄກເນາະ. ນີ້ ພາທຸກຄົນເບິ່ງ. ງາມແຮງເລີຍທຸກຄົນ ເຂົາເຈົ້າແກະສະຫຼັກຫັ້ນນະ. ເຮົາຍ່າງຜິດທາງເລີຍນີ້ ທາງເຂົ້າກັບທາງອອກ. ໂອ້ ອັນນີ້ຈະເປັນທາງເຂົ້າ. ວ້າວ ທຸກຄົນ ສວຍງາມ ໃຊ້ຄຳວ່າສວຍໄດ້ເປືອງມາກ. ອໍ ທາງລຸ່ມມັນຈະມີລານຈອດລົດໄດ໋ທຸກຄົນ. ດຽວເຮົາຊິຂຶ້ນມານີ້ກ່ອນ.ຄົນ ຄືງາມແຮງຫັ້ນນະ. ເຮົາຈົນບໍ່ຮູ້ວ່າເຮົາຊິອະທິບາຍຈັ່ງໃດ. ຊິໃຫ້ທຸກຄົນເບິ່ງພາບໄປເນາະ ວ່າເປັນຈັ່ງໃດ ສວຍງາມສ່ຳໃດ ທຸກຄົນເບິ່ງເອົາ. ງາມແຮງເລີຍທຸກຄົນ. ແຕ່ລະພາບຈະມີຄວາມໝາຍໃນໂຕຂອງໃຜມັນເນາະທຸກຄົນ. ອັນນີ້ກໍຄືຈະເປັນພາບສິລິມົງຄຸນເນາະ. ນີ້ເປັນພາບສິລິມົງຄຸນ, ອັນນີ້ເປັນພາບອີ່ຫຍັງ ອາຍຸຍືນ ເພິ່ນວ່າເນາະທຸກຄົນ. ນີ້ ສຳລັບໃຜທີ່ຮັບຊົມຄລິບນີ້ເນາະທຸກຄົນ ທັງຝັ່ງລາວຝັ່ງໄທເຮົາເນາະ ຝາກກົດໄລກົດແຊແດ່ເດີເນາະທຸກຄົນ. ນີ້ ຮຸ່ງເຮືອງເຫຼືອງເຫຼື້ອມໄປນຳກັນມື້ນີ້ ສວຍງາມແຮງອັນນີ້. ອັນນີ້ຄືເປັນພາບສິລິມົງຄຸນຂາຍາວ ງົດງາມແຮງອັນນີ້. ງາມແຮງທຸກຄົນ ເບິ່ງແມ່ນະ. າກທີ່ເຮົາເຂົ້າມາໄຫວ້ເຈົ້າປູ່ແລ້ວເນາະ ເຮົາກໍຊິພາທຸກຄົນຍ່າງເລາະອ້ອມຮອບເນາະ ເພາະວ່າມີເຈົ້າໜ້າທີ່ຄົນໜຶ່ງເນາະ ເພິ່ນມາບອກເຮົາວ່າ ຢູ່ຂ້າງນອກຕາມຜະໜັງເນາະ ຈະມີແບບປະຫວັດສາດ ຫຼືວ່າມີຫຍັງແກະສະຫຼັກນູ້ນນີ້ນັ້ນເນາະທຸກຄົນ. ເພິ່ນວ່າຖ້າຢາກຮູ້ໃຫ້ໄປຫາເບິ່ງສຶກສາຕາມນັ້ນໄດ້ເນາະ. ດຽວເຮົາຊິພາທຸກຄົນໄປເບິ່ງເນາະວ່າຈະມີເຂດໃດແດ່. ອໍ ທຸກຄົນ ຈະມີຝັ່ງນີ້ ຄືເຮົາຈະພາທຸກຄົນຍ່າງເລາະໄປອ້ອມຮອບເນາະທຸກຄົນ. ນີ້ ນີ້ ງາມແຮງອີ່ຫຼີທຸກຄົນນະ. ພໍເຮົາອອກມາຮອດນອກແລ້ວນີ້ ໂອ້ ມີແບບເພິ່ນແກະສະຫຼັກຫີນນະທຸກຄົນ. ຫັ້ນນະ ງາມອີ່ຫຼີທຸກຄົນ. ນີ້ ຝັ່ງນີ້ກໍຈະເປັນອັນນີ້ອີກ. ວ້າວ ທຸກຄົນ ງາມແຮງອີ່ຫຼີ. ອາຄານອະເນກປະສົງ. ນີ້ທຸກຄົນ ຮູບນີ້ງາມອີ່ຫຼີ ເພິ່ນແກະສະຫຼັກຫັ້ນນະ. ວ້າວ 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 so beautiful, amazing. ງາມເລີຍທຸກຄົນ. ອັນນັ້ນຈະເປັນສູນມູລະນິທິໂປເຕັກຕຶງ. ນີ້ທຸກຄົນ ບັນຍາກາດ ເຮົາຊິພາທຸກຄົນຍ່າງອ້ອມຮອບເນາະ ສານເຈົ້າປູ່. ຂ້າງນອກເພິ່ນກໍຈະມີການແກະສະຫຼັກລວດລາຍເນາະທຸກຄົນ. ເຮົາຊິຫາເບິ່ງວ່າອັນນີ້ຄືຫຍັງເນາະ. ງາມເດ້. ອະທິຖານເພື່ອປະຊາຊົນ. ຫີນແກະສະຫຼັກເນາະທຸກຄົນ. ອັນນີ້ເພິ່ນກໍຈະມີການບອກຂະໜາດຂອງຫີນເນາະ. ວ້າວ ງາມອີ່ຫຼີທຸກຄົນ. ອໍ ທຸກຄົນ ຕອນນີ້ເຮົາກໍໄດ້ຍ່າງອ້ອມຮອບແລ້ວເນາະ. ຖືວ່າໃຫຍ່ເຕີບເລີຍທຸກຄົນ. ເຮົາຍ່າງອ້ອມອັນນີ້ນະ ອ້ອມສານເຈົ້າ. ນີ້ທຸກຄົນ ຄົນເລີ່ມຫຼາຍເນາະ. ຕອນເຮົາມາຕອນເຊົ້າຄົນບໍ່ຫຼາຍປານໃດ ແຕ່ຕອນນີ້ນະ ເຕັມເລີຍທຸກຄົນ. ເບິ່ງຂ້າງໃນນະທຸກຄົນ. ຕອນນີ້ເຮົາກໍໄດ້ອອກມາຂ້າງນອກແລ້ວເນາະທຸກຄົນ. ຖືວ່າພາທຸກຄົນໄປເບິ່ງອ້ອມຮອບຂ້າງໃນແລ້ວເນາະທຸກຄົນ. ນີ້ບັນຍາກາດຂ້າງນອກເນາະທຸກຄົນ. ເຮົາກໍຊິພາທຸກຄົນຍ່າງເລາະອ້ອມຮອບທາງລຸ່ມເນາະ ເພາະວ່າທາງລຸ່ມເຮົາຍັງບໍ່ທັນໄດ້ພາທຸກຄົນລົງມາເບິ່ງເທື່ອເນາະ. ນີ້ ອັນນີ້ຈະມີໂຕຊ້າງນຳທຸກຄົນ ໂຕຊ້າງຂາວ. ທຸກຄົນ ອັນນີ້ຈະເປັນໂຊນດ້ານນອກດ້ານໜ້າເນາະທຸກຄົນ ກ່ອນທີ່ເຮົາຈະເຂົ້າສານເຈົ້າເນາະທຸກຄົນ. ເພິ່ນກໍຈະມີສວນເນາະ ນ້ອຍໆເນາະທຸກຄົນ ແຕ່ວ່າງາມເດ້ທຸກຄົນ. ເພິ່ນບົວລະບັດເນາະ ເພິ່ນແບບຮັກສາດູແລໄດ້ງາມຫຼາຍເນາະທຸກຄົນ. ແລ້ວກໍຈະມີບ່ອນນັ່ງຫຼິ້ນເນາະທຸກຄົນ. ນີ້ ອັນນີ້ເປັນບ່ອນນັ່ງຫຼິ້ນເນາະທຸກຄົນ. ແນມຂຶ້ນໄປເຮົາກໍຈະເຫັນສານເຈົ້າຝັ່ງທາງເທິງນັ້ນເນາະ. ນີ້ ງາມເດ້ທຸກຄົນ. ເຮົາເບິ່ງຂ້າງນອກແຮງງາມເນາະ ສະດວກສະບາຍທຸກຄົນ. ທາງນີ້ກໍຈະເປັນຫ້ອງນ້ຳທຸກຄົນ ທີ່ເຮົາເຂົ້າໄປເມື່ອກີ້ນີ້. ມີເຄື່ອງອອກກຳລັງກາຍນຳເດ້. ນີ້ນະ ອັນນີ້ຈະເປັນເຄື່ອງອອກກຳລັງກາຍ. ໄປທຸກຄົນ ຄລິບນີ້ເຮົາກໍຊິໄດ້ຍ່າງຕໍ່ ເດີນທາງຕໍ່ເນາະທຸກຄົນ. ຫຼັງເຮົາເຫັນອ້າຍເພິ່ນຂາຍແກລມທາງນັ້ນ ຢາກກິນເດ້ ຫາເງິນກ່ອນ ຊິມີເງິນຢູ່ບໍ່? ນີ້ເຮົາເຫັນອ້າຍເພິ່ນຂາຍແກລມ ເປັນຕາແຊບເດ້. ສະຫວັດດີຄັບ ອັນນີ້ຂາຍຍັງໄງຄັບ? ຂາຍຖ້ວຍ ຫຼືຂາຍນ້ຳປັງຄັບ? ອັນນີ້ເທົ່າໃດຄັບ? 25 ຄັບ. 25 ເອົາອັນນີ້ນະຄັບ. ເອົາລົມໄໝຄັບ? ເອົາວານິລານະຄັບ. ວານິລາຄັບ. ກະແລັມເປັນຕາແຊບແຮງທຸກຄົນ. 25 ບາດ ປະມານ 15 ພັນ ຂອບຄຸນນະຄັບ ຂອບຄຸນນະຄັບ. ທຸກຄົນ ຫຼັງຈາກອອກມາແຕ່ສານເຈົ້າເນາະ ເປັນແບບວ່າຮູ້ສຶກຮ້ອນໆແຮງເນາະ ເຫັນອ້າຍເພິ່ນຂາຍກະແລັມ ກໍເລີຍວ່າຊິລອງຊື້ມາກິນ. ເປັນລົດວານີລາເນາະທຸກຄົນ. ຂອບຄຸນນະຄັບ. ຫຼັງຈາກທີ່ມາແຕ່ເລາະເນາະທຸກຄົນ ກິນກະແລັມຍັງບໍ່ພໍ ຍັງໄປຊື້ອັນນີ້ມາໃສ່ກະເປົາໄວ້ ແລ້ວກໍເຫັນອັນນີ້ໃນເຊເວັ່ນທຸກຄົນ ມັນເປັນການຢອດ ຂ້ອຍຊິຕິດນ້ຳໜັກຂ້ອຍເດີ ຊິບໍ່ຖອດລອງເທົ້າ ມີຫຼຽນບາດຢອດບາດໜຶ່ງ. ທຸກຄົນ 64 ວ້າວ. ໄປ ບາດນີ້ກໍຊິໄດ້ຍ່າງກັບຫ້ອງທຸກຄົນ ໄດ້ແນວກິນແລ້ວເນາະ. ຫຼັງຈາກໄປຍ່າງເມື່ອຍໆ ເຮົາກໍມາຊື້ຂະໜົມຢູ່ໃນເຊເວັ່ນ. ຕອນນີ້ເຮົາກໍກັບມາຢູ່ຊອຍເກົ່າຊອຍເດີມເຮົາແລ້ວ ກຳລັງຍ່າງເຂົ້າຊອຍທຸກຄົນ. ຖືວ່າມັນກໍບໍ່ໄດ້ໄກເດ້ທຸກຄົນ ຈາກເຮົາຢູ່ປະມານ 2 ກິໂລແມັດເນາະ ໃນການເດີນທາງຂອງເຮົາໃນເຊົ້າມື້ນີ້ເນາະ. ໄປທຸກຄົນ ຄລິບນີ້ເຮົາກໍຊິຂໍຈົບຄລິບລະ ພໍ້ກັນໃໝ່ຄລິບໜ້າພີ່ນ້ອງ. ຝາກທຸກຄົນຕິດຕາມຄລິບຕໍ່ໄປເນາະ ວ່າເຮົາຊິພາທຸກຄົນໄປໃສ. ຢ່າລືມທຸກຄົນ ຄົນລະໜຶ່ງໄລ ໜຶ່ງແຊທຸກຄົນ. ບາຍບາຍ ບາຍ.